ອ້ວນຂຶ້ນໄດ໋ເນາະ. ໂດຍ. ອ້ວນແລ້ວກະງາມຂຶ້ນກວ່າເກົ່າເນາະ. ຂາວອຸຍຊຸຍຢູ່ພີ່ນ້ອງເອີຍ ຕຸ້ຍພີນີ້ນຳເນາະ. ນີ້ນ້ອງອອນເນາະ ຊິໃຫ້ເບິ່ງຜົວເຈົ້າເດີ. ໂດຍ. ນີ້ເນາະ ພາກັນໄປຢ້ຽມເພິ່ນມື້ວານ. ໂດຍ. ເປັນຈັ່ງໃດ ຈື່ລາວໄດ້ຢູ່ບໍ່? ຕ່າງຈາກແວວຕາມື້ກ່ອນເນາະ. ໂດຍ. ແວວຕາມື້ກ່ອນ ໂອ້ ແວວຕາລາວຂຶງຮ້າຍ ມີແຕ່ຄວາມຮ້າຍ. ເຮົາເຫັນເສົ້າໆນະ. ເຫັນລາວເສົ້າແລ້ວບາດນີ້. ໂດຍ. ຕອນຍັງຢູ່ກັບເຮົານະ ຮ້າຍຕະຫຼອດ. ແວວຕາລາວເສົ້າແລ້ວ. ກະ ເອົາ ພີ່ນ້ອງ ເຮົາບໍ່ໄດ້ເຮັດຜິດກໍເວົ້າເຮົາເຮັດຜິດ. ອາສາມາເຮັດສິ່ງດີໆໃຫ້ເນາະ ພີ່ນ້ອງເນາະ ບໍ່ໄດ້ມາລົບມາລູ່ ກະຢ່າໃຫ້ທ້ວງໃຫ້ຖາມ ຢ່າໃຫ້ຄຽດແຄ້ນອາຄາດຕໍ່ກັນ ພີ່ນ້ອງ. ໂທ້ ເອົາ ຫຼັງຈາກເອີ້ນໄປແລ້ວກໍສຽງລົມກະໂຊກວາບໂລດ ພີ່ນ້ອງເອີຍເນາະ. ໂອ້ຍ ຂົນໝາກນາວລຸກວູບໂລດວ່າຊັ້ນກໍໄດ້. ເອີຍ ດຽວໃຫ້ລູກນ້ອງອອນກ່ອນ ພີ່ນ້ອງເອີຍເນາະ. ຮອບກ່ອນນະກະຢ້ຽມຢາມນ້ອງເພິ່ນເທື່ອໜຶ່ງເນາະ ຮອບນີ້ກະມີທາງແມ່ ພີ່ນ້ອງເອີຍເນາະ ແມ່ໃຈດີ ແມ່ແອນນາເນາະ ເພິ່ນບອກໃຫ້ວີເບັງເອົາງົບທີ່ເຮັດເຮືອນນ້ອງສອນ ຊື້ແນວກິນໄປໃຫ້ນ້ອງອອນແດ່ເດີວ່າຊັ້ນ. ເຫັນລູກລາວໄຫ້ມື້ນະ ຈ້ຳແຈ່ວໝາກພິກເຜັດໆ ແລ້ວລູກລາວໄຫ້ຢາກກິນປາວ່າຊັ້ນ ພີ່ນ້ອງເອີຍເນາະ. ນີ້ກໍເລີຍຊື້ປາແຫ້ງມາ ພີ່ນ້ອງເອີຍເນາະ ມີທັງປານ້ອຍປາໃຫຍ່ສອງຖົງເນາະ. ເພາະວ່າບໍ່ໄດ້ຊື້ຫຼາຍ ພີ່ນ້ອງເອີຍ ງົບໃນການເຮັດເຮືອນນ້ອງເພິ່ນກໍເບິດບໍ່ພໍເນາະ ຂາດຄ່າຊ່າງຊ້ຳ ພີ່ນ້ອງເອີຍ. ໂອ້ຍ ເພາະວ່າຫ້ອງໃຫຍ່ເນາະ ແລ້ວກໍເຮັດໃຫ້ງົບປະມານບໍ່ພຽງບໍ່ພໍ ກະຂໍໂທດຂໍອະໄພໃນການແຈ້ງ FC ໄປໃນງົບທີ່ແບບຕ່ຳໆເນາະ ເພາະວ່າເຮັດເຮືອນນ້ອງປາມັນບໍ່ໄດ້ໃຫຍ່ຂະໜາດນີ້ນະ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະເປັນອີກມື້ໜຶ່ງທີ່ພວກເຮົາຢູ່ທາງເຊໂປນເນາະ ພີ່ນ້ອງເນາະ ກະດຳເນີນການເລື່ອງເຮັດເຮືອນສ້າງຊານໃຫ້ນ້ອງສອນ ພີ່ນ້ອງເອີຍເນາະ. ແລະມື້ນີ້ທາງບ່າວຈັນຊິແວະເຂົ້າໄປຢ້ຽມທາງນ້ອງອອນກ່ອນເນາະ ກະຊິເອົາຮູບບ່າວສອນຄຳເພິ່ນເນາະ ໄປໃຫ້ນ້ອງເພິ່ນເບິ່ງ ແລ້ວກະໄປແຈ້ງວ່າລາວສະບາຍດີຫັ້ນແຫຼະ ພີ່ນ້ອງເອີຍເນາະ. ໄປລຸ້ນໄປເບິ່ງເດີ ໄປລຸ້ນໄປເບິ່ງໄປຊົມນຳກັນ ວ່າລາວຊິດີໃຈສ່ຳໃດ ນ້ອງອອນ ເມື່ອໄດ້ເຫັນຮູບຜົວຄັ້ງແລກເນາະ. ໄປ ພີ່ນ້ອງເອີຍ ເອົາໝີ່ນຳເນາະ ໝີ່ເປັນໝີ່ຂອງທາງແມ່ຄຳ ແມ່ຮັກເນາະ ແມ່ຄຳຕຸຍ ພໍ່ບຸນລ້ຽງເພິ່ນ ພີ່ນ້ອງເອີຍ. ເພິ່ນຝາກໝີ່ມາແຈກນຳຮອບນີ້ເນາະ ກະຊິເອົາໝີ່ໃຫ້ເພິ່ນຖົງໜຶ່ງ. ໄປ ພີ່ນ້ອງເອີຍເນາະ ໄປຢ້ຽມໄປຢາມນ້ອງເພິ່ນເບິ່ງກ່ອນ. ໂອ້ ໂອ້ ໄປເດີ ມາເດີ ມາເພິ່ງ ສະຫຼອດສະແຫຼດແດ່ເຮືອນເພິ່ນກໍໄດ້ ພີ່ນ້ອງເອີຍເນາະ. ອາກາດມື້ນີ້ພໍດີຮຸບຮູ ພີ່ນ້ອງເອີຍເນາະ ບໍ່ແດດບໍ່ຮອດ ມຸກເທົາ ມຸກເທົາເນາະ. ເອົ້າ ເນາະ ຢູ່ເຮືອນຢູ່ບໍ່ເນາະ ພີ່ນ້ອງເອີຍເນາະ. ຢ້ຽມຢາມເບິ່ງກ່ອນ. ນີ້ລົດເພິ່ນ ພີ່ນ້ອງເນາະ ລົດນ້ອງອອນ. ນ້ອງອອນເອີຍ ຢູ່ເຮືອນບໍ່? ໂອ້ ຢູ່ ພີ່ນ້ອງເອີຍເນາະ ຢູ່ພໍດີ. ມາ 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 ໂທ້ ນີ້ ພີ່ນ້ອງເອີຍເນາະ. ກະມີແມ່ທ່ານໜຶ່ງເນາະ ແມ່ໃຈດີ ແມ່ຮັກ ເພິ່ນຫວັງດີກັບບ່າວຈັນ ພີ່ນ້ອງເອີຍເນາະ. ເພິ່ນວ່າຢາກໃຫ້ບ່າວຈັນເຮັດສິ່ງນີ້ຢູ່ສິ່ງໜຶ່ງເນາະ. ອັນນີ້ກະເປັນຄຳແນະນຳຈາກຜູ້ທີ່ເຊື່ອຖືເນາະ ບໍ່ເຊື່ອກໍບໍ່ລົບຫຼູ່ ພີ່ນ້ອງເອີຍ. ຢາກໃຫ້ບ່າວຈັນຂໍຂະມາເນາະ ຂໍຂະມາເຈົ້າຖິ່ນເຈົ້າຖານວ່າຊັ້ນ ພີ່ນ້ອງເອີຍເນາະ ທີ່ມາລ່ວງເກີນເນາະ ເຮັດຢ້ານເຮັດຜິດເພິ່ນຫັ້ນນະ ພີ່ນ້ອງເອີຍເນາະ. ໃຫ້ຂໍຂະມາເດີວ່າຊັ້ນ. ຕັ້ງຈິດອະທິຖານ ແລ້ວກະເວົ້າໃຫ້ເຈົ້າທີ່ເພິ່ນໄດ້ຍິນເນາະ. ກະເອົາ ຫຼັງຄລິບກ່ອນ ບ່າວຈັນຊິຂໍຂະມາເພິ່ນແລ້ວກັນ ເພື່ອຊີວິດຊິດີຂຶ້ນເນາະ ພີ່ນ້ອງເນາະ. ໄປ ອ້າວ ເຮັດອີ່ຫຍັງຢູ່ເດ້ເນາະ? ປ້ອນເຂົ້າລູກ. ໂອ້ຍ ແຈ້ງຢູ່ບໍ່ ບ່າວເຜິ້ງ? ມາພີ້ ມາພີ້ ມາຂ້າງນີ້ເນາະ. ເອົາ ປ້ອນໂລດ ປ້ອນໂລດ ປ້ອນໃຫ້ເພິ່ນໂລດ. ມາພີ້ ມາພີ້ເຈົ້າ. ບໍ່ໃຫ້ເຫັນເດັກນ້ອຍປານໃດກໍຢ່າເດີ. ພຸ້ນ ຢູ່ພຸ້ນເຈົ້າ. ແຈ້ງບໍ່? ແຈ້ງຢູ່ເນາະ. ໃຫຍ່ໄວແທ້ອັນນີ້. ໂອ້ຍ ເບິ່ງຫັ້ນເບິ່ງ. ອຸ້ມມາໃຫ້ປ້າດຸງເບິ່ງແດ່. ອີ່ມແລ້ວບໍ່ເຂົ້າ? ໂດຍ. ໂອ້ຍ ຄືອັນບ່າວຄຳຊ່ຳ ພີ່ນ້ອງເອີຍເນາະ ຄືກັນເລີຍ. ສອງຄົນນີ້ຄືກັນຂະໜາດ. ນີ້ເນາະ ນ້ອງວັນໃໝ່ ອັນນີ້ພີ່ນ້ອງເອີຍເນາະ. ສະບາຍດີປ້າລຸງແດ່ ສະບາຍດີປ້າລຸງແດ່. ເນາະ ລູກໄປທາງໃດເບິດແລ້ວ? ໄປອາບນ້ຳ ໄປອາບນ້ຳໝົດແລ້ວ. ໂດຍ. ຜູ້ນີ້ກັບອັນນ້ອງວັນທອງເພິ່ນນະເນາະ ງາມ ອັນວ່າຄືກັນຂະໜາດ ສອງຄົນນີ້ພີ່ນ້ອງເອີຍ. ຈະເອ ຈະເອ ເຫັນຄົນແລ້ວເນາະ. ໂດຍ. ເຫັນຄົນແລ້ວ ເຮີ້ຍ ເຫັນຄົນແລ້ວ ໃຫຍ່ໄວຊ້ຳເນາະ. ໂດຍ. ແຕ່ວ່າຢາກເປັນໝາກອັນຫືດໆໜ້ອຍໜຶ່ງເນາະ. ໂດຍ. ມັນຍັງບໍ່ສະບາຍເດ້ນີ້. ເຈັບຄໍ. ເປັນໄອຕະຫຼອດເລີຍ. ໂອ້ ໂດຍ ໂດຍ ໂດຍເນາະ. ອັນດຽວ ອັນນີ້ ນີ້ເຈົ້ານີ້. ເບິ່ງຄັກແທ້ນີ້. ເອີຍ ໂອ້ ເອົາ ມື້ນີ້ອັນ ບ່າວຈັນເອົາໝີ່ມາໃຫ້ເດີ. ໂດຍ. ໝີ່ແກັດໜຶ່ງ ພີ່ນ້ອງ ແລ້ວກະຂະໜົມມາຝາກນ້ອງ ມັນ ນ້ອງພອນເນາະ. ໂດຍ. ແລ້ວກະເຫັນມື້ນັ້ນນ້ອງວັນທອງເພິ່ນໃຫ້ຢາກກິນປາ. ໂດຍ. ເນາະ ມື້ນັ້ນນະພີ່ນ້ອງເອີຍ ບ່າວຈັນກໍເລີຍຊື້ປາແຫ້ງ ແລ້ວກໍມາປີ້ງໃຫ້ເພິ່ນເດີ. ໂດຍ. ປີ້ງໃຫ້ເພິ່ນກິນ ແລ້ວກໍມີສອງຖົງ ມີທັງປານ້ອຍປາໃຫຍ່ພີ່ນ້ອງເອີຍເນາະ. ເອົາໄວ້ອັນຍົວະລູກ ເວລາລູກຢາກຫິວເຂົ້າເນາະ. ໂດຍ. ເອົາ ພີ່ນ້ອງເອີຍເດີ ມອບໃຫ້ເຈົ້າເນາະ. ໂດຍ. ພານ້ອງອັນສອນເມືອຊ່ອຍວຽກຫຼາຍມື້ເຕີບເນາະ. ໂດຍ. ປະມານ 3-4 ມື້ພີ່ນ້ອງເອີຍ. ເອົ້າ ໄອ ພາເພິ່ນມາຢ້ຽມ ແລ້ວກໍເອົາເຂົ້າເອົານ້ຳມາໃຫ້ເພິ່ນນຳຢູ່. ໂດຍ. ແລ້ວກໍຊຸມເຈົ້າກໍແບ່ງກັນກິນປັນນຳກັນນັ້ນແຫຼະເດີ. ໂດຍ. ເວລາເຈົ້າເບິດກໍໄປເອົານຳເພິ່ນມາກິນເນາະ. ໂດຍ. ຍັງຢູ່ບໍ່ເຂົ້າເຈົ້າ? ຍັງໜ້ອຍ. ເພາະວ່າມອບໃຫ້ແຕ່ດົນເຕີບຢູ່ເດ້ເນາະ. ໂດຍ. ລູກກໍຫຼາຍຄົນ ລູກກໍກຳລັງກິນຊ້ຳ ພີ່ນ້ອງເອີຍ. ລູກເຮົາກຳລັງກິນແຮງ. ມີຫຍັງຈະກິນກັບເຂົ້າມື້ນີ້? ເຮົາກິນປານ້ອງຜົວເຮົາໃຫ້. ໂອ້ ເອົາມາມື້ແຕ່ວານນີ້ນັ້ນບໍ່? ໂດຍ. ເຮົາແກງສຸກແລ້ວເຮົາແບ່ງ. ເພິ່ນໄດ້ບອກເຈົ້າຢູ່ບໍ່ວ່າເພິ່ນໄປຢ້ຽມອ້າຍມາແລ້ວ? ພໍ່ຜົວເຮົາບອກ. ໂອ້ ບອກແລ້ວເນາະ. ບອກມື້ວານນີ້ ເຮົາວ່າໃສ່ນ້ອງເມືອແລ້ວ ເຈົ້າມາຢ້ຽມບອກເຈົ້າແລ້ວ. ເຂົາເວົ້າ ຍັງໄດ້ເມືອ ຕອນແລງຫັ້ນເຂົາເມືອ. ພາກັນໄປຢ້ຽມເພິ່ນແລ້ວມື້ວານນີ້ ພີ່ນ້ອງເອີຍເນາະ. ໂດຍ. ກະ ເຮົາຖາມເອງ ນ້ອງຜົວເຮົາ ເຮົາເວົ້າ ນ້ອງເອີຍ ເຈົ້າໄປຢູ່ ໄປເຮືອນບ່າວຈັນ ເຈົ້າມາຢ້ຽມບໍ່ ອ້າຍເຈົ້າບໍ່? ເຮົາເວົ້າແບບນີ້ ນ້ອງເຮົາເວົ້າ ເຮົາມາຢ້ຽມແລ້ວ ບໍ່ເປັນຫຍັງ ບໍ່ໄດ້ເຈັບ ບໍ່ໄດ້ໄຂ້ ສະບາຍແລ້ວ. ເນາະ. ໂດຍ. ກະຢາກເຫັນຢູ່ບໍ່ ຮູບເພິ່ນ ຢາກເຫັນບໍ່? ເຮົາຢາກເຫັນ ເນາະ. ໂດຍ. ເຈົ້າບໍ່ຢາກຈື່ຮອດລາວພຸ້ນແຫຼະ ເບິ່ງນີ້ພີ່ນ້ອງເອີຍເນາະ. ອ້ວນຂຶ້ນໄດ໋ເນາະ. ໂດຍ. ອ້ວນແລ້ວກະງາມຂຶ້ນກວ່າເກົ່າເນາະ. ຂາວອຸຊຸຍຢູ່ພີ່ນ້ອງເອີຍ ຕຸ້ຍພີນີ້ນຳເນາະ. ນີ້ນ້ອງອອນເນາະ ຊິໃຫ້ເບິ່ງຜົວເຈົ້າເດີ. ໂດຍ. ນີ້ເນາະ ພາກັນໄປຢ້ຽມເພິ່ນມື້ວານ. ໂດຍ. ເປັນຈັ່ງໃດ ຈື່ລາວໄດ້ຢູ່ບໍ່? ຈື່. ເນາະ ເປັນຈັ່ງໃດ ຕ່າງຢູ່ບໍ່ໜ້າຕາລາວ? ບໍ່ໄດ້ຕ່າງ. ຍັງຄືເກົ່າຢູ່ເນາະ. ໂດຍ ຍັງຄື ແຕ່ວ່າລາວອ້ວນຂຶ້ນໄດ໋ນີ້ ລາວອ້ວນຂຶ້ນໄດ໋ ເຫັນບໍ່? ໂດຍ. ເນາະ ໄປມື້ວານລາວກໍໄຫ້ເດ້ມື້ວານ. ໂດຍ. ໃຫ້ລາວຄິດຮອດເມຍ ຄິດຮອດລູກລາວວ່າພີ່ນ້ອງ. ນ້ອງສອນກໍໄຫ້ ເພາະນ້ອງສອນເນາະ ທັງອັນອ້າຍຄຳເພິ່ນກໍໄຫ້ ທັງອ້າຍຄຳມື້ວານນີ້ພີ່ນ້ອງເອີຍເນາະ. ກໍກອດຄໍກັນໄຫ້ຢູ່ສອງອ້າຍນ້ອງເພິ່ນ. ທາງຕຳຫຼວດກໍຈົນຊິໄຫ້ນຳມື້ວານນີ້ພີ່ນ້ອງ. ໂດຍ ທາງເຈົ້າໜ້າທີ່ເພິ່ນກໍເນາະ ລາວຢາກມາລາວວ່າ. ໂດຍ ນະ ມີແຕ່ວ່າຢາກໃຫ້ພໍ່ເມືອເອົາລາວມາເນາະ. ບໍ່ເປັນຫຍັງເນາະ ລາວຢູ່ດີມີແຮງເດີ. ໂດຍ ເນາະ ແຂງແຮງດີ ແລ້ວກໍບໍ່ໄດ້ເຈັບບໍ່ໄດ້ປວດເນາະ ແລ້ວກໍອາການທີ່ລາວຄຸ້ມຄັ່ງກໍບໍ່ມີແລ້ວ. ໂດຍ ເນາະ ເວົ້າດີ ລາວໄປລາວກໍນົບມືໃສ່ຈັກເທື່ອເນາະ. ໂດຍ ດີ ເປັນນັ້ນຢູ່ພີ່ນ້ອງເນາະ ບໍ່ໄດ້ຄືຕອນທີ່ວ່າລາວຄຸ້ມຄັ່ງເນາະ. ເປັນຄົນທີ່ວ່າແບບຮູ້ຄົນເບິດເນາະ ຖາມລາວວ່າຮູ້ພວກອັນຂ້ອຍຢູ່ບໍ່? ຮູ້ລາວວ່າເນາະ. ໂດຍ ບ່າວບຸນ ບ່າວຈັນ ລາວກໍຈັກເບິດແຫຼະເນາະ. ດີແລ້ວພີ່ນ້ອງເອີຍເນາະ ດີແລ້ວ ເພາະວ່າລາວບໍ່ໄດ້ເສບຕົວນັ້ນ ແລ້ວກໍມັນກໍເນາະ ມັນກໍ ໂດຍ ມີແຕ່ວ່າໃຫ້ລາວຮັກສາຢູ່ຫັ້ນກ່ອນເນາະ. ໂດຍ ຟ້າວເອົາລາວມາກໍຢ່າ. ໂດຍ ໃຫ້ລາວ ໃຫ້ກະວ່າມັນເປັນປີພຸ້ນແຫຼະ. ໂດຍ ເພາະວ່າເຮົາກໍເງິນເຮົາກໍເສຍເດ້. ໂດຍ ຄິດຮອດກໍອົດເອົາແຫຼະນ້ອງເດີ. ໂດຍ ເນາະ ເຈົ້າກໍຢູ່ນຳລູກກ່ອນ. ເຮົາຕັ້ງໃຈລ້ຽງລູກ. ເອົ້າ ເນາະ ເບິ່ງລູກຫັ້ນແຫຼະແທນກ່ອນເນາະ. ໂດຍ ຄິດຮອດ ບໍ່ວ່າແລ້ວ ບໍ່ຕິໃຜແລ້ວ ຄິດຮອດຄືກັນແຫຼະ. ໂດຍ ໃຜກັນ ເຮົາຮັກແພງລູກ ກໍເຮົາບໍ່ໄດ້ຄິດຮອດຜົວ. ຄິດຮອດກໍອົດເອົາ ແຕ່ເຮົາຮັກແພງລູກເຮົາ. ຮັກສາເຮືອນຊານ ໂດຍ ເບິ່ງແຍງຖ້າລາວເນາະ. ໂດຍ ລາວອອກມາແລ້ວຈັ່ງພາກັນສ້າງກັນສາຕໍ່ໄປ. ໂດຍ ເນາະ ເຮືອນຊານກໍບໍ່ໄດ້ຮຸບບໍ່ໄດ້ຫົວຕິເນາະ. ໂດຍ ແໜ້ນໜາດີ. ດີໃຈຢູ່ບໍ່ໄດ້ເຫັນຜົວມື້ນີ້? ໂດຍ ດີໃຈ. ຄືຊິໄຫ້ແທ້ພີ່ນ້ອງເອີຍເນາະ. ໂອ້ຍ ນ້ຳຕາເກີ້ມເລີຍນ້ອງເພິ່ນກໍໄດ້ເນາະ ເຫັນຜົວ. ແລ້ວກໍອັນສຳລັບບ່າວສອນເພິ່ນ ບ່າວຄຳເພິ່ນກໍນັ້ນຢູ່ພີ່ນ້ອງເອີຍເນາະ. ໂດຍ ແວວຕາລາວກໍຄະນຶງເຖິງລູກເຖິງເມຍແຫຼະ ບໍ່ຕິໃຜເນາະ. ຈັ່ງໃດຊະພີ່ນ້ອງເອີຍ ຢູ່ນຳບ້ານນຳເມືອງກ່ອນ ເຈົ້າກໍໄດ້ເນາະ. ພຸ້ນລະ ໂດຍ ເຮັດເຂົ້າ ອັນ ເຂົ້າຂຶ້ນເລົ້າປີໜ້າ ໄປເອົາລາວມາ. ໂດຍ ເນາະ. ຖ້າອອກມາແຕ່ເພິ່ນບໍ່ດີ້ນບໍ່ຫຍັງກະຊິບໍ່ເປັນຫຍັງເນາະ. ອັນນີ້ເລື່ອງຕົວນີ້ນະພີ່ນ້ອງ ຫຼາຍຄົນຢູ່ ຄຳວ່າອອກມາແລ້ວກະເຮົາເລີກຈາກໂຕເສບຕິດແລ້ວກະມັນກະດີເລີຍເນາະ. ໂດຍ ແຕ່ວ່າເຮົາກັບໄປດີ້ນຄືເກົ່າ ມັນກະໜັກກວ່າເກົ່າອີກເດ້ ຖ້າວ່າເຮົາກັບໄປນະ. ເຮົາຢາກໃຫ້ຜົວເຮົາຢູ່ດົນກ່ອນ. ໃຫ້ເພິ່ນຮັກສາໂຕໃຫ້ເຊົາຄັກໆກ່ອນເນາະ. ໂດຍ ຕາມທີ່ວ່າຈັນເບິ່ງມື້ວານນີ້ ບໍ່ຊົງຊິ ລາວອອກມາ ລາວບໍ່ຊົງຊິຕີລູກຕີເມຍຊ້ຳ ພີ່ນ້ອງເອີຍເນາະ. ດີ ລາວກໍໄດ້ນັ່ງລົມຮູ້ເລື່ອງເບິດເນາະ. ອັນນີ້ກໍເຫັນໃຈລາວຢູ່ ຊິວ່າຈັ່ງໃດ. ເອົ້າ ນີ້ແຫຼະ ພາກັນ ເພິ່ນບໍ່ໄດ້ໃຫ້ຖ່າຍຄລິບມື້ວານນີ້ ພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ໃຫ້ຖ່າຍຄລິບ ມີແຕ່ໃຫ້ຖ່າຍຮູບຊື່ໆເນາະ. ໂດຍ ກໍຍັງຢ້ານລາວຢູ່ບໍ່? ຍັງຢ້ານຢູ່ບໍ່? ເຫັນລາວເປັນ ຍັງຢ້ານຢູ່ບໍ່? ຍັງຢ້ານ. ຢ້ານຢູ່. ໂດຍ ເພາະວ່າແວວຕາລາວກໍບໍ່ໄດ້ໂຫດຮ້າຍໄດ໋ບັດນີ້ ພີ່ນ້ອງເອີຍ ນີ້ເນາະ. ໂດຍ ແວວຕາເສົ້າໆ ແລ້ວກໍແບບຄວາມຄະນຶງຄິດຮອດເມຍຮອດລູກຫັ້ນນະເນາະ ຕ່າງຈາກແວວຕາມື້ກ່ອນເນາະ. ໂດຍ ແວວຕາມື້ກ່ອນ ໂອ້ ແວວຕາລາວຂຶງຮ້າຍ ມີແຕ່ຄວາມຮ້າຍ. ເຮົາເຫັນເສົ້າໆແລ້ວ. ເຫັນລາວເສົ້າແລ້ວບັດນີ້. ໂດຍ ຕອນຍັງຢູ່ກັບເຮົານະ ຮ້າຍຕະຫຼອດ. ແວວຕາລາວເສົ້າແລ້ວ ກໍ ເອົ້າ ພີ່ນ້ອງ ເຮົາບໍ່ໄດ້ເຮັດຜິດກໍເວົ້າເຮົາເຮັດຜິດ. ເອົາ ບໍ່ເປັນຫຍັງນ້ອງເອີຍເນາະ. ໂດຍ ສູ້ໆເດີ. ໂດຍ ບໍ່ໄຫ້ ບໍ່ໄຫ້. ເອົາລູກກິນນົມກັນ ກິນນົມເຈົ້າເອງບໍ່? ໂດຍ ກິນນົມເຮົາເອງ. ລູກເຕົ້າກໍໄປຫາອາບນ້ຳອາບທ່າເບິດເລີຍເນາະ. ໂດຍ ເອົາ ມີແຕ່ວ່າເອົານີ້ໄວ້ໃຫ້ລູກໃຫ້ເຕົ້າກິນເດີ. ໂດຍ ທາງ ບ່າວຈັນກະຊິພຸ້ນແຫຼະ ໄປດຳເນີນການເລື່ອງເຮັດເຮືອນຄົວໃຫ້ ຫ້ອງນອນໃຫ້ບ່າວສອນເພິ່ນກ່ອນບາດນີ້. ໂດຍ. ເນາະ ສູ້ໆເດີ. ໂດຍ. ເນາະ ເຫັນຜົວ ເຫັນແວວຕາຜົວເສົ້າລົງ ລາວກະດີໃຈເນາະ. ໂດຍ. ແຕ່ວ່າຍັງຢ້ານຢູ່ວ່າຊັ້ນ ພີ່ນ້ອງເອີຍ ຍັງຢ້ານຜົວຢູ່ ເພາະວ່າເຄີຍຖືກຜົວຕົບຕີແລ້ວກະຢ້ານເນາະ ພີ່ນ້ອງເນາະ. ໂດຍ. ຈົນພຸ້ນແຫຼະ ຈົນເພິ່ນກະ ເພິ່ນປັບຄະນະຄະຕິໃໝ່ພຸ້ນແຫຼະ ຈັ່ງຊິເອົາເພິ່ນອອກມາ ພີ່ນ້ອງ ບໍ່ໄດ້ເອົາອອກມາງ່າຍດອກ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ເນາະ ບໍ່ຟ້າວເອົາລາວອອກມາເດີວ່າຊັ້ນເນາະ ອອກມາແລ້ວຢ້ານລາວຕີລູກຕີເມຍອີກ. ໃຫ້ຄົບກຳນົດເງິນເພິ່ນພຸ້ນແຫຼະ ເງິນທີ່ເຮົາມອບທຳນຽມໃຫ້ເພິ່ນ ກໍກຳນົດຢູ່ 2 ປີເນາະ. ໂດຍ. ຖ້າຢ່າງບໍ່ໄດ້ກໍປີໜຶ່ງກ່ອນເນາະ. ໂດຍ. ວ່າກັນ ລູກໃຫຍ່ກ່ອນ. ໂດຍ. ມີແຕ່ຜູ້ຍິງຊ້ຳ ລູກກໍຫຼາຍ ພີ່ນ້ອງເອີຍ ຊ້ຳຊິເອົາຂະດອງເນາະ. ໄປຊະນ້ອງ ຈັ່ງຊັ້ນອ້າຍລາກ່ອນເດີ ສະບາຍດີເດີ. ໂດຍ. ສະບາຍດີ. ກິນເຂົ້າກ່ອນ. ໂອ້ ບໍ່ເປັນຫຍັງ ອັນກິນມາແລ້ວ ນ້ອງກໍກິນແລ້ວເນາະ. ໂດຍ. ຂອບໃຈກ່ອນ. ເອົາເງິນໃຫ້ລູກເນາະ. ຂອບໃຈເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທັງໝົດຄອບຄົວບ່າວຈັນ ຂໍໃຫ້ເທວະດາຮັກແພງ ຂໍໃຫ້ບ່າວຈັນໄປໃສມາໃສກໍໃຫ້ລອດປອດໄພ ຂໍໃຫ້ບ່າວຈັນໄປໃສມາໃສກໍມີຄົນຮັກຄົນແພງ ທັງໝົດຄອບຄົວບ່າວຈັນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ອາຍຸຍືນຍາວແຕ່ນີ້ຕໍ່ໄປ ສາທຸ. ໂອ້ຍເນາະ ເຈົ້າກະຕັ້ງອົກຕັ້ງໃຈເນາະ ຢູ່ລ້ຽງລູກເດີ. ໂດຍ. ເບິ່ງລູກເບິ່ງເຕົ້າ ບໍ່ຕ້ອງງ່ວງບໍ່ຕ້ອງເຫງົາ ພີ່ນ້ອງເອີຍເນາະ ຢູ່ນຳບ້ານນຳເມືອງນີ້ແຫຼະເດີເນາະ. ໂດຍ. ເອົາ ຂໍອັນຄືນກ່ອນ ເອົາລູກກິນນົມນອນຊະ ພີ່ນ້ອງເອີຍ ບາດນີ້ເນາະ. ນ້ຳໃນ ນ້ຳເພິ່ນກະກຳລັງຕິດຕໍ່ຫາຢູ່ເນາະ ທາງບ່າວບຸນສາລະວັນເພິ່ນມີທາງແມ່ໃຈດີເນາະ ເພິ່ນຊິເຂົ້ານ້ຳປະປາໃຫ້ພໍໄດ້ອາບເນາະ ໃນຄົວເຮືອນຂອງນ້ອງເພິ່ນ. ແຕ່ກ່ອນວ່າຊິພາກັນເຈາະນ້ຳບາດານ ແຕ່ວ່ານ້ຳບາດານມັນ ໂອ້ ໜັກໂພດ ພີ່ນ້ອງເອີຍ ແພງເນາະ 18 19 ລ້ານ ເພິ່ນກໍເລີຍວ່າ ໂອ້ ເອົາເປັນນ້ຳປະປາແລ້ວກັນ ວ່າຊັ້ນ ພີ່ນ້ອງເອີຍເນາະ. ໄປຊັ້ນເນາະ. ນີ້ແຫຼະເນາະ. ເອົາ ມາພີ້ທາງບ່າວເຜິ້ງເນາະ ບ່າວຈັນຊິເອີ້ນຂໍຂະມາທາງເຈົ້າທີ່ເຈົ້າທານເພິ່ນກ່ອນເນາະ ບໍ່ໄດ້ມາລົບມາຫຼູ່ເດີເນາະ ທາງສິ່ງປົກປັກຮັກສາຢູ່ໃນເຮືອນຊານຫຼັງນີ້ເນາະ ພີ່ນ້ອງເນາະ. ກະຖ້າລູກເຮັດຜິດພາດປະການໃດເນາະ ລົບຫຼູ່ຈັ່ງໃດກະກາບຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ລູກກະມາດີເນາະ ມາສ້າງມາສາ ມາພັດທະນາໃຫ້ຄອບຄົວຂອງນ້ອງເພິ່ນມີຢູ່ມີກິນເນາະ ບໍ່ໄດ້ມາລົບມາຫຼູ່ ພີ່ນ້ອງເອີຍເນາະ. ກະຖ້າເຮັດຜິດພາດລ່ວງລ້ຳເກີນໄປ ກະກາບຂໍໂທດຂໍອະໄພເນາະ. ພວກລູກມາດີເດີເນາະ ເຈົ້າທີ່ເຈົ້າທານເດີ ພີ່ນ້ອງເອີຍ ຢ່າທວງຢ່າຖາມ ຢ່າອາຄາດຕໍ່ກັນເນາະ. ກະໃຫ້ສ້າງໃຫ້ສາຊ່ອຍກັນ ພີ່ນ້ອງເອີຍ ໄປເນາະ. ເອົາ ມື້ນີ້ກະທາງບ່າວຈັນກະເອົາຕັ້ງອົກຕັ້ງໃຈເອົາຮູບພາບຜົວນ້ອງອອນເນາະ ມາໃຫ້ລາວເບິ່ງ ລາວກະເບິ່ງ ແລ້ວກະທັງນ້ຳຕານ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ແຕ່ວ່າເບິ່ງແລ້ວກະຍັງຢ້ານຢູ່ ເຫັນຜົວແລ້ວກະຍັງຢ້ານຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າແວວຕາເມື່ອກ່ອນນັ້ນມີແຕ່ຄວາມຄຽດແຄ້ນກັນເນາະ ຕອນນີ້ແວວຕາເສົ້າລົງເນາະ. ກະລຸ້ນກັນຕໍ່ໄປ ພີ່ນ້ອງເອີຍເນາະ. ສ່ວນພາຍພາກໜ້າຊິເປັນຈັ່ງໃດ ກະເປັນເລື່ອງຂອງອະນາຄົດເນາະ ຕອນນັ້ນເນາະ. ເຮັດປັດຈຸບັນໃຫ້ດີທີ່ສຸດແລ້ວກັນ ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນທາງແມ່ໃຈດີທີ່ແນະນຳສິ່ງດີໆໃຫ້ບ່າວຈັນມາໃນມື້ນີ້ເນາະ ພີ່ນ້ອງເນາະ. ກະຂອບອົກຂອບໃຈແມ່ຫຼາຍໆເດີ ພີ່ນ້ອງເອີຍເນາະ. ແລ້ວກະຂອບອົກຂອບໃຈ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນນຳ ທີ່ໃຫ້ກຽດຕິດຕາມຮັບຊົມ ແລ້ວກະພວກເຮົາໂດຍຕະຫຼອດມາເນາະ. ເອົາ ມື້ນີ້ທາງບ່າວຈັນລ່ຳລາແລ້ວ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ. ເຈີກັນໃໝ່ເດີຄລິບໜ້າ. ໄປ ພີ່ນ້ອງເອີຍ ລາກ່ອນເນາະ. ມາສ້າງມາສາ ມາເຮັດສິ່ງດີໆໃຫ້ເນາະ ພີ່ນ້ອງເນາະ. ບໍ່ໄດ້ມາລົບມາຫຼູ່ ກະຢ່າໃຫ້ທວງໃຫ້ຖາມ ຢ່າໃຫ້ຄຽດແຄ້ນອາຄາດຕໍ່ກັນ ພີ່ນ້ອງເອີຍ. ໂທ້ ເອົາ ຫຼັງຈາກເອີ້ນໄປແລ້ວກະສຽງລົມກະໂຊກວາບໂລດ ພີ່ນ້ອງເອີຍເນາະ. ໂອ້ຍ ຂົນບັກນາວລຸກວູບໂລດ ວ່າຊັ້ນກະໄດ້. ໄປ ພີ່ນ້ອງເອີຍເນາະ. ເຮົາຄິດດີທຳດີເນາະ ກະບ່າວຈັນກະບໍ່ໄດ້ຄິດອີ່ຫຍັງມາກມາຍເນາະ ມັນກະເປັນຄົນລະສ່ວນກັນວ່າຊັ້ນຊະ ພີ່ນ້ອງເອີຍເນາະ ກະຕ່າງຄົນຕ່າງຢູ່ເນາະ. ໄປ ຊັ້ນສຳລັບຄລິບນີ້ທາງບ່າວຈັນຂໍຈົບຄລິບກ່ອນ ພີ່ນ້ອງເອີຍເນາະ ກະເຈີກັນໃໝ່ຄລິບໜ້າເດີກັນ. ຄລິບນີ້ອຳລາກ່ອນເດີເນາະ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ ໄປ.